ໂອ້ໂຫ ທຸກຄົນ ຄລິບນີ້ໄດ້ເຫັນແລ້ວກໍບອກເລີຍວ່າ ທາງການແພດຂອງປະເທດໄທນີ້ສຸດລ້ຳຈິງໆ ມີການຜະລິດໂດຣນຂຶ້ນມາເອງ ເພື່ອຈະລຳລຽງສົ່ງຢາເວດສະພັນໃຫ້ກັບແພດໝໍ ຫຼືວ່າຊຸມຊົນທີ່ວ່າຢູ່ຫ່າງໄກຈາກຕົວເມືອງ ໂດຍສະເພາະກໍແມ່ນຄົນທີ່ວ່າຢູ່ໃນຈຸດທີ່ແບບຫ່າງໄກສອກຫຼີກນະທຸກຄົນ ຢູ່ບົນພູເຂົາບໍ ລົດຍົນຂຶ້ນໄປຫາຍາກ ເດີນທາງໄປຍາກ ກໍຄືມີການຄິດຄົ້ນໂດຣນສົ່ງຢາເວດສະພັນຂຶ້ນໄປເຖິງທີ່ກັນເລີຍທຸກຄົນ ແລະກໍງ່າຍດາຍ ປະຢັດເວລາ ທັນສະໄໝສຸດໆນະ ບໍ່ຕ້ອງເດີນທາງໃຫ້ລຳບາກໂດຍລົດຍົນທຸກຄົນ. ຄລິບທີ່ທຸກຄົນຈະໄດ້ເຫັນຕໍ່ໄປນີ້ ໂອ້ໂຫ ບ່າວພິມຂໍຊື່ນຊົມຈິງນະ ເປັນໄອເດຍທີ່ແບບໂຄດດີກັນເລີຍ ເປັນການຄິດຄົ້ນຂຶ້ນມາແບບລ້ຳສຸດໆທຸກຄົນ ແລ້ວກໍໂດຣນທີ່ວ່າມີການຄິດຂຶ້ນມານີ້ ໃນການສົ່ງຢາໃຫ້ກັບຕາມໂຮງພະຍາບານຢູ່ເຂດຊົນນະບົດເຂດນອກ ຖືວ່າເປັນຫົວຄິດຂອງຄົນໄທ ເປັນຝີມືຂອງຄົນໄທສ້າງ ແລ້ວກໍຜະລິດຂຶ້ນມາເອງທຸກຄົນ. ໄປຮັບຊົມຄລິບພ້ອມກັນໄປ. ທຸກຄົນດູໜ້າຕາກໍແປກໆນະ ແຕ່ວ່ານີ້ກໍຄືໂດຣນທຸກຄົນ ບໍ່ແມ່ນເຄື່ອງບິນເດີ ຄ້າຍໆເຄື່ອງບິນນັ້ນແຫຼະນະ ແຕ່ວ່າເປັນໂດຣນນະທຸກຄົນ. ນີ້ຄືໂດຣນທີ່ວ່າຜະລິດໂດຍຝີມືຂອງຄົນໄທ ເປັນການຄິດຄົ້ນ ແລ້ວກໍຊ່ວຍກັນອອກແບບນະທຸກຄົນ. ທຳມານີ້ກໍຖືວ່າອາດຈະເປັນລຳທີ່ວ່າລ້ຳສຸດໆນະທຸກຄົນ ລຳນີ້ ພິງຮ້ານ ເພາະວ່າການບັນຈຸຢາຢູ່ໃນໂດຣນທຸກຄົນ ກໍຈະໃສ່ກ່ອງຂະໜາດໃຫຍ່ແບບນີ້ເລີຍ ຖືວ່າໄດ້ຫຼາຍ ໄດ້ເຍອະແຮງນະ. ນີ້ຂະໜາດຂອງໂດຣນທຸກຄົນ ທຽບໃສ່ກັບຄົນເລີຍ ສາມາດຍົກໄປມາໄດ້ທຸກຄົນ. ເຊິ່ງວ່າການໃຊ້ໂດຣນໃນການຂົນຢາເວດສະພັນ ຫຼືວ່າຢາປິ່ນປົວຮັກສາໂລກຫຍັງຕ່າງໆນະທຸກຄົນ ທີ່ທາງການແພດໄທໄດ້ຮ່ວມກັນກັບຜູ້ຊ່ຽວຊານ ພ້ອມກັບຊ່າງທີ່ວ່າປະດິດຄິດສ້າງເລື່ອງໂດຣນນີ້ທຸກຄົນ ກໍເປັນໄອເດຍທີ່ວ່າໂຄດດີໂຄດເຈັງກັນເລີຍນະ ສາມາດບິນໄດ້ໄກຫຼາຍກິໂລ ຫຼາຍຮ້ອຍກິໂລກັນເລີຍ. ການຂົນສົ່ງທຸກຄົນເຫັນບໍ່ ອັນນີ້ກໍຄືເໝືອນກັບໂຮງພະຍາບານຢູ່ບົນດອຍນະທຸກຄົນ ເຂົາກໍໃຊ້ໂດຣນລຳນີ້ແຫຼະໃນການຂົນສົ່ງຢາເວດສະພັນທຸກຄົນ. ນີ້ ແລ້ວກໍຍັງມີອີກຕື່ມຫຼາຍລຸ້ນ ນີ້ກໍອາດຈະເປັນໂດຣນແບບທົ່ວໄປທີ່ຫຼາຍຄົນເຄີຍເຫັນ ແຕ່ຕົວນີ້ນີ້ຈະບັນຈຸໄດ້ນ້ອຍນະທຸກຄົນ. ແລະກໍລ່າສຸດທຸກຄົນ ມີການເປີດຕົວອີກຕື່ມລຸ້ນໜຶ່ງໃໝ່ລ່າສຸດກັນເລີຍ ສົດໆຮ້ອນໆ ກໍຄືໂດຣນທາງການແພດຂອງບໍລິສັດ True ນັ້ນເອງທຸກຄົນ True Vision ຂອງປະເທດໄທ ທີ່ວ່າໄດ້ຮ່ວມມືກັບທາງການແພດ ແລ້ວກໍຕື່ມຫຼາຍໆໜ່ວຍງານໃນການຄິດຄົ້ນນະ ໂດຣນທາງການແພດຮັບສົ່ງຢາເວດສະພັນໃຫ້ກັບຊຸມຊົນທີ່ວ່າຢູ່ຫ່າງໄກສອກຫຼີກ ຫຼືວ່າຢູ່ຕາມຊົນນະບົດທຸກຄົນ. ອັນນີ້ຄືລ້ຳແຮງເລີຍລຸ້ນນີ້ນະ ມີການເປີດພິທີເປີດຕົວໂດຣນນີ້ແບບຍິ່ງໃຫຍ່ກັນເລີຍນະ ກັບພິທີການເປີດ ດຽວທຸກຄົນກໍຈະໄດ້ເຫັນ ແລ້ວກໍຈະມີການບິນໂຊນະ ການຂົນເອົາຢາເວດສະພັນຂຶ້ນໄປສົ່ງ ແລ້ວກໍບິນໃຫ້ດູ. ນີ້ທຸກຄົນ ພິທີການເປີດເພື່ອຈະນຳໃຊ້ໂດຣນນີ້ຢ່າງເປັນທາງການທຸກຄົນ. ຖືວ່າ True ນີ້ກໍເປັນບໍລິສັດ True ກໍຖືວ່າລ້ຳສະໄໝຢູ່ແລ້ວນະທຸກຄົນ ພໍໄດ້ມາມີສ່ວນຮ່ວມໃນການປະດິດການສ້າງໂດຣນແບບນີ້ ກໍເຮັດໃຫ້ຮູ້ສຶກເລີຍວ່າຍິ່ງລ້ຳສະໄໝເຂົ້າໄປອີກ. ການຄິດອອກແບບແຕ່ລະຢ່າງທຸກຄົນເຫັນບໍ່? ອັນນີ້ກໍຄືເປັນກ່ອງໃສ່ອັນນ່າ ຢານະທຸກຄົນ ຢາປິ່ນປົວ ຢາຮັກສາໂລກຫຍັງກໍໃສ່ເຂົ້າໄປໃນຕົວໂດຣນແບບນີ້ເລີຍ. ຖືວ່າເປັນກ່ອງທີ່ວ່າຮັບນ້ຳໜັກ ໃສ່ໄດ້ຫຼາຍກິໂລເລີຍນະທຸກຄົນ. ໂດຣນນີ້ກໍຮັບນ້ຳໜັກໄດ້ຫຼາຍກິໂລເຊັ່ນກັນນີ້ ແລ້ວກໍປິດຝາດ້ານບົນແບບນີ້ ດູເຜີນໆກໍເໝືອນກັບເຄື່ອງບິນເລັກນະ ເຄື່ອງບິນເລັກສ່ວນຕົວ ເຄື່ອງບິນສ່ວນຕົວຫຍັງປະມານນີ້ ແລ້ວກໍສາມາດຄວບຄຸມຜ່ານຈໍເຣດາ ຈໍຄອມໄດ້ທຸກຄົນ. ການຄວບຄຸມກໍງ່າຍໆນະ ເຂົາກໍບອກວ່າເໝືອນກັບການບິນໂດຣນທົ່ວໄປ ຄົນໃດທີ່ແບບເຄີຍບິນໂດຣນທົ່ວໄປກໍສາມາດເຂົ້າໃຈໄດ້ເລີຍວ່າລະບົບມັນກໍບໍ່ໄດ້ຕ່າງຫຍັງກັນ ພຽງແຄ່ວ່ານີ້ກໍອາດຈະມີຫຍັງທີ່ວ່າເພີ່ມຂຶ້ນມາໃໝ່ຫຼາຍ ເພາະວ່າເປັນໂດຣນທາງການແພດນັ້ນເອງທຸກຄົນ. ລົງຈອດກໍມີສະຖານທີ່ ແລະນອກຈາກນັ້ນທຸກຄົນ ນອກຈາກຈະເປັນມີໂດຣນສົ່ງຢາທາງເວດສະພັນແລ້ວທຸກຄົນ ຕໍ່ໄປກໍຈະມີໂດຣນທີ່ວ່າເປັນຝີມືຂອງຊ່າງໄທອີກຕື່ມລຳໜຶ່ງ ນັ້ນກໍຄືໂດຣນສົ່ງສິ່ງຂອງ ສົ່ງຂອງທີ່ວ່າໄປຕາມຈຸດຕ່າງໆ ທີ່ສົມມຸດວ່າຖ້າວ່າມີເຫດໄພທຳມະຊາດ ນ້ຳຖ້ວມ ໄຟປ່າບໍ ຫຍັງຊີ້ນະທຸກຄົນ ສາມາດໃຊ້ໂດຣນລຳນີ້ເລີຍ ເພາະວ່າບັນຈຸຂອງໄດ້ເຍອະມາກທຸກຄົນ. ນີ້ດູຈາກເຊືອກທີ່ວ່າມັດເອົາ ກ່ອງຂອງເຄື່ອງຂອງເຂົ້າຂອງເຄື່ອງໃຊ້ນະທຸກຄົນ ບິນຂຶ້ນໄປ. ອັນນີ້ກໍເປັນອີກຕື່ມລຸ້ນໜຶ່ງທີ່ວ່າທັນສະໄໝຫຼາຍແລ້ວທຸກຄົນ ແລ້ວກໍຮັບນ້ຳໜັກໄດ້ຫຼາຍຮ້ອຍກິໂລນະ ເປັນໂດຣນສົ່ງຂອງໂດຍສະເພາະ. ແລ້ວກໍນອກຈາກນັ້ນກໍສົ່ງອີກໄດ້ຫຼາຍຢ່າງເລີຍນະ ທີ່ວ່າມີການຮັບໃຊ້ໃນການຂົນຂອງທຸກຄົນ. ກໍຖືວ່າເປັນຝີມືທີ່ແບບ ໂອ້ໂຫ ຄິດຄົ້ນໄດ້ສຸດຍອດຫຼາຍນະທຸກຄົນ ກັບຊ່າງຝີມືຂອງປະເທດໄທທີ່ວ່າທຳໄດ້ຂະໜາດນີ້. ນີ້ ໂດຣນໂຕນີ້ທຸກຄົນ ດຽວເຮົາມາເບິ່ງວິທີການບິນ ແລ້ວກະການບັນຈຸຢານະ ກໍຄືເປັນໂດຣນລຳຕົວທີ່ທຸກຄົນໄດ້ເຫັນນັ້ນແຫຼະ ໂຕສີເທົານະທຸກຄົນ. ນີ້ຖືວ່າເປັນໂດຣນທີ່ດູແລ້ວກະໜ້າຮັກນະທຸກຄົນນະ ຂະໜາດກໍຖືວ່າບໍ່ໄດ້ໃຫຍ່ ແລ້ວກໍບໍ່ໄດ້ນ້ອຍເກີນໄປ ສາມາດເຂົ້າເບິ່ງໄກໆໄດ້ແບບນີ້ເລີຍນະ. ກະແຕ່ລະຄົນກໍຄົງຈະໄດ້ຮັບການຝຶກມາຢ່າງດີແລ້ວນະ ກັບການບິນແຕ່ລະຄັ້ງທຸກຄົນ. ອັນນີ້ກໍເປັນໂດຣນທີ່ວ່າເປີດຕົວກ່ອນໜ້ານັ້ນແລ້ວ ແຕ່ວ່າໂດຣນລຸ້ນ True Vision ທີ່ວ່າໄດ້ມີການເປີດຕົວເມື່ອກີ້ ກໍຖືວ່າໃໝ່ໆສົດໆໝາດໆເລີຍແຫຼະນະທຸກຄົນ. ບິນກໍໄດ້ສູງແຮງ ນິ່ງແຮງ. ນີ້ເວລາລົງຈອດ ລົງຈອດກໍຈະລົງແບບນິ່ມໆເລີຍທຸກຄົນ. ໂອ້ໂຫ ຝີມື ນີ້ແຫຼະຄືຝີມືຂອງຄົນໄທທີ່ວ່າຕອນນີ້ກໍດັງໄກໄປທົ່ວໂລກເຊັ່ນເກົ່າເຊັ່ນເຄີຍ ກັບການຄິດຄົ້ນແຕ່ລະຢ່າງກໍບໍ່ທຳມະດາ ການອອກບົງອອກແບບ. ນີ້ຢາທຸກຄົນ ຢາທີ່ວ່າມີການບັນຈຸມາ ກໍຖືວ່າສາມາດໃສ່ຖົງພລາສຕິກ ໃສ່ກ່ອງ ໃສ່ຫຍັງກໍໄດ້ນະ. ຖ້າວ່າມີຄວາມຈຳເປັນກໍຈະຕ້ອງໄດ້ໃສ່ໂດຣນລຸ້ນນີ້ເລີຍ ແລ້ວກໍອີກຕື່ມສອງລຸ້ນສາມລຸ້ນທີ່ບ່າວພິມມາໃຫ້ດູນີ້ແຫຼະນະ ສາມາດຂົນສົ່ງໄດ້ເຖິງທີ່ເຖິງເວລາແບບປອດໄພ ແລ້ວກໍເລັ່ງດ່ວນ. ມີຄວາມຈຳເປັນຫຼາຍນະ ເພາະວ່າອັນນີ້ກໍເປັນຍຸກສະໄໝທີ່ແບບເຮົາຕ້ອງໄດ້ເພິ່ງພາເທັກໂນໂລຢີທີ່ວ່າລ້ຳໆ ສຸດລ້ຳແບບນີ້ຢູ່ແລ້ວນະທຸກຄົນ. ພໍໄດ້ມີໂດຣນເຂົ້າມາເປັນສ່ວນໜຶ່ງ ຕອນນີ້ກໍອາດຈະເປັນສ່ວນສຳຄັນໄປແລ້ວ ກັບທາງການແພດຂອງປະເທດໄທ ທີ່ວ່າໄດ້ໃຊ້ໂດຣນລຳດັ່ງກ່າວໃນການຂົນສົ່ງຢາໄປທີ່ຈຸດໝາຍປາຍທາງນະທຸກຄົນ. ຈຸດທີ່ວ່າລົດຍົນເດີນທາງໄປລຳບາກ ແລ້ວກໍເດີນທາງໄປຫຼາຍຊົ່ວໂມງ ໃຊ້ແຄ່ໂດຣນນີ້ບິນໄປແປັບດຽວກໍເຖິງ ກັບມາແລ້ວນະ. ຢາກໄດ້ຢາປິ່ນປົວ ຢາຮັກສາໂລກອະໄລ ກໍສາມາດຕິດຕໍ່ ແລ້ວກະທາງການແພດທີ່ເຂົາຢູ່ຕາມຕົວເມືອງ ເຂົາກໍຈະຮັບສົ່ງໃຫ້ເລີຍ ໃຊ້ໂດຣນນີ້ແຫຼະບິນໄປສົ່ງເລີຍ ງ່າຍໆ ລໍຖ້າຢູ່ທີ່ບົນເຂົາໄດ້ນະ ຖ້າວ່າມີໂຮງພະຍາບານຢູ່ຕາມຊຸມຊົນຢູ່ບົນເຂົາບໍ່ຫັ້ນນະທຸກຄົນ. ຕໍ່ໄປນີ້ກໍຄົງຈະຕ້ອງພັດທະນາກັນໄປເລື້ອຍໆ ຕາມທີ່ດູ ເພາະວ່າມີບົດສຳພາດເຂົາກໍບອກວ່າຈະບໍ່ໄດ້ຢຸດພັດທະນາພຽງແຄ່ເທົ່ານີ້ ຈະພັດທະນາໄປເລື້ອຍໆ. ສິ່ງໃດທີ່ວ່າຈຳເປັນຫຼາຍກ່ຽວກັບເຄື່ອງບິນບັງຄັບ ຫຼືວ່າອາກາດສະຍານໄຮ້ຄົນຂັບແບບນີ້ນະທຸກຄົນ ເມືອງໄທຍັງຈະບໍ່ໄດ້ຢຸດພັດທະນາ ເຂົາຈະພັດທະນາລຸ້ນໃໝ່ ແລ້ວກໍຮັບໃຊ້ສັງຄົມ ຮັບໃຊ້ພີ່ນ້ອງຊາວໄທແບບໃຫ້ມັນເກີດປະໂຫຍດ ຄືລັກສະນະແບບໂດຣນຂົນຢາເວດສະພັນນີ້ແຫຼະທຸກຄົນ. ອັນນີ້ກໍຖືວ່າເປັນການວາງແຜນທີ່ດີຫຼາຍໃນອະນາຄົດນະທຸກຄົນ. ຖ້າວ່າລົດຍົນ ຫຼືວ່າພາຫະນະຢ່າງອື່ນທີ່ວ່າໄປສົ່ງບໍ່ໄດ້ ໂດຣນນີ້ແຫຼະຄືປັດໄຈຫຼັກ ແລ້ວກໍສຳຄັນຫຼາຍໃນການລຳລຽງສິ່ງຂອງ ແລ້ວກໍເປັນຢາໃຊ້ ຢາຮັກສາໂລກ ໄປຊ່ວຍເຫຼືອຄົນທີ່ວ່າຢູ່ຕາມຊົນນະບົດນະທຸກຄົນ. ພື້ນທີ່ທີ່ວ່າແບບຄົນເຂົ້າເຖິງໄດ້ຍາກນະທຸກຄົນ ເດີນທາງໄປຍາກ. ອັນນີ້ກໍຂໍຊື່ນຊົມຈາກໃຈທຸກຄົນກັບການຄິດຄົ້ນ ແລ້ວກໍອອກແບບມາໄດ້ແບບນີ້. ທີ່ຈິງກໍໂດຣນທົ່ວໄປກໍມີນະ ແຕ່ວ່າໂດຣນທົ່ວໄປກໍອາດຈະມີຂີດຈຳກັດຫຼາຍຢ່າງໃນການຈະມາສົ່ງຂົນຂອງແບບນີ້ ແຕ່ວ່າຄົນໄທສ້າງໄດ້ເອງ ຜະລິດໄດ້ເອງ ກັບການຂົນຂອງນະທຸກຄົນ ຈາກໂດຣນທີ່ວ່າຜະລິດໂດຍມື ແລະ ທັນສະໄໝທີ່ສຸດໃນການຮັບສົ່ງ ເປັນໂດຣນທາງການແພດນັ້ນເອງທຸກຄົນ. ຂອບຄຸນຫຼາຍໆທຸກຄົນນະ. ຢູ່ບ້ານບ່າວພິມກໍຝົນຕົກຄືເກົ່າ ຕົກໝົດມື້ເລີຍມື້ນີ້ ບໍ່ຮູ້ວ່າຢູ່ທີ່ເມືອງໄທເປັນຍັງໄງ ກໍໃຫ້ລະມັດລະວັງກັນແດ່ນະ. ຊ່ວງນີ້ກໍອາດຈະລະວັງເລື່ອງຂອງນ້ຳຖ້ວມ ດິນຖະຫຼົ່ມ ແລ້ວກະເລື່ອງຂອງນ້ຳປ່າໄຫຼຫຼາກ ກໍໃຫ້ລະມັດລະວັງເດີພີ່ນ້ອງ ຮັກສາສຸຂະພາບກັນແດ່. ບາຍບາຍ.